ຕິດໄດ້ຢູ່ບໍ່? ໄດ້ກໍຍາກ ຕິດ ລອງເບິ່ງຢູ່ ຈະວ່າຮຸ່ນບໍ່ຈັກ. ບັດຂຶ້ນໄປບັດໃສ່ນ້ຳຫຼາຍເລີຍ ເປັນແນວໃໝ່ເລີຍ. ເພາະມັນຄວາມດັນມັນບໍ່ຄ່ອຍແຮງເດ້. ຄວາມດັນບໍ່ແຮງ. ໃຊ່ ດຶງຈັກຕົວນີ້ແຫຼະ ພໍໄດ້ເຮັດວຽກເຮັດງານເນາະ. ໂດຍ. ໂອ້ ເອີ ໄດ້ຢູ່ເນາະ. ຖືວ່າມາຕໍ່ກັນບັດນີ້ພີ່ນ້ອງເນາະ ຫຼັງຈາກພູດຄຸຍຊີ້ແຈງເລື່ອງລາວສຳລັບທາງເຄສຂອງທາງອ້າຍອາດເນາະ ກະຕອນທີແລກວ່າຊິເຂົ້າໄປຫາລາວຊ່ວງທ່ຽງໆ ຕາມທີ່ນັດໄວ້ເນາະພີ່ນ້ອງເນາະ ກໍເລີຍຂຶ້ນມາທາງເລກ 10 ເນາະ ຂຶ້ນມາທາງເລກ 10 ກໍຖືວ່າບໍ່ໄດ້ຂຶ້ນມານານແລ້ວເສັ້ນນີ້ກໍພີ່ນ້ອງເນາະ ພໍດີກໍມາຢູ່ໜ້າບ້ານເຮືອນຊານເນາະ ຂອງທາງພໍ່ຕູ້ຕົ້ນຍາງເນາະພີ່ນ້ອງເນາະ ຢູ່ບ້ານນາເກັງ ທີ່ເຮົາຮູ້ຄຸ້ນເຄີຍກັນຫັ້ນແຫຼະພີ່ນ້ອງເນາະ. ມາຢ້ຽມມາຢາມອັບເດດລາວກ່ອນມື້ນີ້ກະເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ມື້ນີ້ກະເດີນທາງມານຳກັນສີ່ໜຸ່ມມື້ນີ້ພີ່ນ້ອງເນາະ ເດີນທາງມາແຕ່ເໜືອ ແລ້ວກະອອກມາເຮັດວຽກຄືເກົ່າຫັ້ນແຫຼະພີ່ນ້ອງເນາະ. ຢູ່ຫ້ວຍ ອັນນີ້ກໍຈະເປັນເຂື່ອນກັ້ນຊົນລະປະທານ ມີຕະຫຼອດປີຕະຫຼອດນ້ຳກັນເນາະ ບໍ່ຮູ້ວ່າຊິໃຊ້ຫຍັງກໍແມ່ນເຕັມທີ່ເລີຍ ປູກຜັກປູກຫຍ້າກັບພີ່ນ້ອງເນາະ. ທາງພໍ່ຕູ້ລາວສອງເຖົ້າລາວຢູ່ນີ້ກໍຖືວ່າອາຊີບນີ້ແຫຼະພີ່ນ້ອງ ປູກຜັກແນວຢູ່ແນວກິນຕ່າງໆ ພໍໄດ້ລ້ຽງອາຊີບລາວນີ້ແຫຼະພີ່ນ້ອງເນາະ. ມື້ນີ້ກໍມາຢ້ຽມມາຢາມ ກໍບໍ່ໄດ້ມີແນວເຄື່ອງຂອງມາມອບລາວດອກພີ່ນ້ອງເນາະ ຕັ້ງຊິເດີນທາງຂຶ້ນມາພີ້ ແລ້ວກໍແວະມາຢ້ຽມມາຢາມທາງພໍ່ຕູ້ລາວ ເປັນຈັ່ງໃດເນາະພີ່ນ້ອງ ສຸຂະພາບຮ່າງກາຍແຂງແຮງດີບໍ່ເນາະພີ່ນ້ອງເນາະ. ເອົາແຫຼະພີ່ນ້ອງເອີຍ ເດີນທາງເຂົ້າໄປພົບເຈີທັກທາຍສະບາຍດີລາວກ່ອນເນາະພີ່ນ້ອງເນາະ. ໂອ້ເນາະ ປະຕູເລື່ອນແລ້ວນີ້ຄັກອີ່ຫຼໍນີ້ ເປັນບານພັບໄດ໋ນີ້ພີ່ນ້ອງເອີຍເນາະ. ເອົາ ນີ້ແຫຼະເນາະ ກະ ໂອ້ ນານແລ້ວພີ່ນ້ອງເນາະ ບໍ່ມີໃຜເຂົ້າມາເລີຍ. ອັນນີ້ກໍເປັນກົກຍາງສາມສີ່ກົກເນາະ ກໍເລີຍຕັ້ງສາຍາຂຶ້ນມາວ່າພໍ່ຕູ້ຕົ້ນຍາງ ແມ່ຕູ້ຕົ້ນຍາງເນາະ. ຂອງປູກຂອງຝັງລາວເປັນຈັ່ງໃດເນາະ ນ້ຳໃນຍັງຄືເກົ່າບໍ່ພີ່ນ້ອງເນາະ ຍັງໃຊ້ງານໄດ້ດີບໍ່ເນາະ. ກະດີແລ້ວພີ່ນ້ອງເອີຍ ທາງພໍ່ຕູ້ເພິ່ນຢູ່ນີ້ ໝ່ອງເຮັດຢູ່ເຮັດກິນນີ້ສະດວກສະບາຍ ມີນ້ຳມີໃນ ຢູ່ປ່າຢູ່ໂຄກແບບນີ້ເນາະ ກໍຖືວ່າອຸດົມສົມບູນ ລ້ຽງເປັດລ້ຽງໄກ່. ໂອ້ຍ ພຸ້ນ ມາຮອບນີ້ເນາະ ເປັນຈັ່ງໃດເນາະ. ໂອ້ໂຫ ເອົາ ສະບາຍດີແມ່ເດີ ທັງສອງເດີ. 2 ປີແລ້ວບໍ່ຈັກເນາະ. ໂອ້ຍ 2 ປີ 3 ປີ ບໍ່ ເອົາເນາະ ເບິ່ງເດີຊະ ໂດຍ ຫຼານ ໂດຍ ໂດຍ ຂໍອະນຸຍາດອັນ ເອົາເດັບແລ້ວນະ ລູກແມ່ບໍ່ເປັນນະ. ຊັ້ນກໍເດັບແລ້ວ ມັນຊິບໍ່ໄປກັນ. ອັນນັ້ນ ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງເລີຍ ກໍ ກໍມາແຕ່ ກັບໝາກມ່ວງ ລູກຫາກະຢາກັນນີ້ແຫຼະ. ໝາກມ່ວງສຸກບໍ່? ໂດຍ. ໂອ້ ຢູ່ໃສນະ? ໂດຍ ນີ້ ເກັບໝາກມ່ວງສຸກແຖວໃກ້ໆນີ້ແຫຼະເນາະ. ໂດຍ ໂດຍ ໂດຍ. ງົວເພິ່ນນັ້ນລະ. ໂດຍ ຍັງຢູ່ນຳກັນສອງຄົນຄືເກົ່າບໍ່ເຈົ້າ? ໂດຍ ອັນ ຄືເກົ່ານີ້. ລູກຊາຍເດ້ຊະ? ຜູ້ຫຼານໄປຫາກັນມັນດອກອັນນັ້ນ ທຳມະຊາດໄດ້ມື້ 10 ພັນ ວ່ານີ້ໄດ້ 20 ພັນນະ. ອໍ ບໍ່ໄດ້ຊື້ບັດຊື້ນ້ຳມັນເຮົາໄດ້ ເຮົາບໍ່ມີໃຫ້ໄດ້ເລີຍ. ກໍຍັງໄຄ ລາວກໍຍັງໄປຢູ່ເນາະ ຫາຢູ່ຫາກິນຊ່ອຍກັນ ລູກຊາຍກໍ ລາວກໍນອນຢູ່ນີ້ບໍ່? ໂດຍ. ແຕ່ວ່າເພິ່ນໄປເຮັດວຽກແລ້ວເນາະ. ໂດຍ ເພິ່ນໄປຫາເງິນຫາຄຳ ໄປຫຼິ້ນຊາແລ້ວກໍນອນແຈ້ງກໍມີ ລາງເທື່ອເພິ່ນໄປຫຼິ້ນບຸນຫຼິ້ນຫຍັງນະ ບຸນແຈກ. ອໍ ໄປງານບຸນແຈກບຸນຫຍັງກໍນອນຢູ່ພຸ້ນ ແຈ້ງກໍຈັ່ງມາເນາະ. ໂດຍ ຫຼິ້ນສາວ ກໍບໍ່ຕິແຫຼະ ຕັ້ງເທື່ອເຮົາເວົ້າ ຕັ້ງເທື່ອໄປກິນຫຼິ້ນ ຕັ້ງເທື່ອເມົາຊັ້ນເນາະ. ໂດຍ. ຂັບລົດຂັບລາງມານີ້ອັນຕະລາຍເດ້ເນາະ. ໂດຍ. ນອນຢູ່ພຸ້ນກໍແຈ້ງກໍຈັ່ງມາ ເພື່ອຄວາມປອດໄພ ລູກເຕົ້າ ດີແລ້ວ ດີແລ້ວເນາະ. ແຂງແຮງດີຢູ່ບໍ່ ຊຸມເຈົ້າ ບໍ່ໄດ້ເຈັບໄດ້ໄຂ້ບໍ່? ບໍ່ປານໃດເລີຍ ແມ່ນີ້ຫຸ່ງກໍບໍ່ເຫັນລູກເອີຍ. ບໍ່ເຫັນນະ ທີບ ຊື່ໆຢູ່ໃນນີ້. ຊັ້ນກໍບໍ່ເວົ້າແລ້ວ ເວົ້ານຳເພິ່ນໄປກີ້ນີ້ ເບິ່ງເຫິງລະແຮ່ງເປັນສີ່ຄົນຫ້າຄົນ ຄົນຜູ້ດຽວ ເຄີຍບໍ່? ເຄີຍມີບໍ່ເຈົ້າ? ເນາະ ເບິ່ງຄົນຜູ້ດຽວເປັນສີ່ຄົນຫ້າຄົນ ໄມ່ໄດ້ເປັນ ເຮົາບໍ່ເຄີຍເຫັນເນາະ ເພາະວ່າແຕ່ລະຄົນກໍບໍ່ໄດ້ເຂົ້າມານານແລ້ວເນາະ. ໂອ້ຍ ແຕ່ໄປເຂົ້າມາແຕ່ເຊັ່ນລະໄປກັນລູກເອີຍ ຕັ້ງແຕ່ແລ້ວເຮືອນຈະທຸລູກເອີຍ ແຕ່ພຸ້ນແຫຼະ ເພິ່ນມີທາງໄປ ທາງອັນລູກຊາຍກໍບໍ່ໄດ້ມາແຕ່ເຫິງເຈົ້າເນາະ ບໍ່ຍາວເນາະ. ໂດຍ ປາໂທ້ ມາແຕ່ພຸ້ນແຫຼະ ແມ່ກໍຄອງ ບໍ່ແມ່ນຄອງແຕ່ເພິ່ນຜູ້ດຽວ ຄອງຄູ່ຄົນແມ່ນະລູກເອີຍ ຄອຍຄູ່ຄົນ. ມື້ນີ້ກໍພໍດີໄປຫາເຂົ້າຫາກໍມາລູກເອີຍ. ໂດຍ ນະ ຍັງບໍ່ມານະ. ບໍ່ ອັນເນາະ ເພາະວ່າເຮືອນຫຼັງນີ້ກໍທາງບໍ່ຍາວພີ່ນ້ອງເນາະ ເປັນສະພານບຸນໃຫ້ຜູ້ໃຫຍ່ກັນ ຄືວ່າໃນຕອນນີ້ທາງບໍ່ຍາວເພິ່ນລົງໄປໃຕ້ ລົງພາກໃຕ້ພຸ້ນ. ໂອ້ ລົງໄປເຊກອງ ໄປປາກເຊ ໄປຊ່ອຍພີ່ນ້ອງທາງພຸ້ນແຫຼະ. ໂດຍ ກໍໄປຫຼາຍໝ່ອງຫຼາຍບ່ອນ. ໂດຍ ຄືເວົ້າຫັ້ນແຫຼະ. ຈັ່ງພໍບໍ່ເຫັນເພິ່ນເນາະ. ຊຸມເຮົາກໍສ່ວນຫຼາຍກໍຢູ່ເຊໂປນເມືອງນອງ ເພາະວ່າຈຶ່ງບໍ່ໄດ້ຄ່ອຍເຂົ້າມານະ. ໂດຍ ໂດຍ ຄັນວ່າມາຢູ່ບ້ານກໍເຕັມທີ່ກໍແຄ່ສອງມື້ ສອງມື້ ມື້ທີສາມກໍແມ່ນເດີນທາງໄປຕໍ່ອີກ. ນອກຈາກງານມີແຖວນີ້ກໍຈັ່ງວ່າພາກັນຢູ່ໄດ້ເຫິງແດ່. ໂດຍ ໂດຍ ເພາະວຽກງານບໍ່ຄ່ອຍນີ້ກໍແມ່ນວ່າພາກັນໄປຕະຫຼອດ. ບໍ່ໄດ້ຢຸດ ຊຸມເຮົາກໍບຸກຕະຫຼອດຫັ້ນແຫຼະ ຊ່ອຍເຫຼືອພີ່ນ້ອງໄປຕະຫຼອດໄປ. ໂດຍ ໂດຍ ວຽກງານຫັ້ນແຫຼະ. ນັ້ນແຫຼະລູກເອີຍ ຄອງນະ ໂອ້ຍ ຊຸມລູກກໍບໍ່ພົ້ນເນາະ ໄປກໍໄດ້ຊິ ໄດ້ ເຈົ້າຫາຢູ່ດີມີແຮງບຸນໝັ້ນຂວັນຍືນ. ໄປທາງໃດກໍ ເດີນທາງໄປໃສມາໃສກໍເນາະ. ໂດຍ ໄປມາໃສກໍຈ້າ ບຸນໝັ້ນຂວັນຍືນ ຢູ່ດີມີແຮງ ເຫັນໜ້າເຫັນຕາກັນ. ໂດຍ ເຫັນໜ້າຕາດຽວກໍ ໂອ້ຍ ປາດໂທ້ ຄືຈະຄິດກາງໜ້າກາງຫຼັງ ໂອ້ຍ ເພິ່ນກໍບໍ່ມາເນາະເອີຍ ບາດມັນສໍ້ມາກໍ ວານນີ້ແລ້ວມັນສໍ້ແຮງເນາະ. ເອົາ ເປັນແນວໃດ? ເຂົ້າກິນບໍ່ມີ ເຂົ້າກິນເບິດ. ໂດຍ ເຂົ້າກິນເບິດແລ້ວ ເຂົ້ານີ້ນະ ເຂົ້າຫາ ມື້ວານນີ້ສໍ້ແຮງ ມື້ວານນີ້ເນາະ. ມັນສາດເນາະ ບາດເອີຍ ຄັນເພິ່ນມາແຫຼະ ຈັກບາງເທື່ອເພິ່ນໂປດເພິ່ນທານເນາະ ກໍຂໍຍໍມືນຳເພິ່ນເຮີ້ຍ. ອັນຊ່ວງນີ້ອັນເຮັດວຽກຫຍັງຊະ ອັນຊຸມເຈົ້າ? ປູກຄືເກົ່າ ບໍ່ງາມລູກ ບໍ່ຄືຊ່ວງນັ້ນ. ມັນບໍ່ງາມ ມັນບໍ່ຂຶ້ນ ປູກຊ່ຳນີ້ມັນຕາຍ. ແປນເຕີດຢູ່ ອັນຫົດນັ້ນລັງ ຕີວ່າຫົດຕາເວັນ ບາດນີ້ຈົນວ່າ ຜິດກັນ 5 ໂມງ 6 ໂມງກໍບໍ່ຫົດຄືເກົ່າລູກເອີຍ. ແປວ່າຫົດເປັດດຽວກັນຮອດຖອກນ້ຳໃສ່ໄຟ ມັນແຂງ. ບໍ່ມີຍອດ ກໍຊິວ່າຢູ່ໃນຊ່ວງປູກຫຍັງກໍບໍ່ຄ່ອຍງາມ ບໍ່ຄ່ອຍໄດ້ ອັນນີ້ເນາະ ມີແຕ່ຕາຍ. ແປວ່າຖອກນ້ຳໃສ່ໄຟ ໄຟອັນນັ້ນນະ ໄຟແດງນະ ຖອດຊວດໄປວ່ານັ້ນລະຫົດ ຕາເວັນດຽວກັນຮອດຖອກນ້ຳໃສ່ໄຟ. ໂດຍ ໂດຍ ມັນຈັກມັນວ່າໄດ້ຕັ້ງບໍ່ຂຶ້ນ ຕັ້ງບໍ່ງາມ. ຄັນວ່າມັນງາມຈະ ຊິພໍໄດ້ກິນ ພໍໄດ້ແກ່ໄປຢູ່ດອກ. ໂຕນີ້ກັບແມ່ເພິ່ນ ເຮົາຊິເຮັດຈັ່ງໃດເອີຍ ບາດເຮົາຊິໄປໃສ ບາດນີ້ກໍລູກບໍ່ມາ ທົດຖ້ວຍລະ ເຮົາຊິໄປໃສບາດ ຕາຍຂ້ອຍຫາເຂົ້າ. ແຕ່ກ່ອນນີ້ຍັງວ່າອັນຫຍັງກໍຕົ້ມໝາກສາລີເລາະຂາຍເນາະ. ໂອ້ຍ ຕົ້ມໝາກສາລີ ດຽວນີ້ບໍ່ໄດ້ຂາຍແລ້ວດຽວນີ້ເນາະ. ບາດນີ້ ໂດຍ ປູກໝາກສາລີນະ ປະໄວ້ແຕ່ເພິ່ນ ບ້ອງລົງເສັດ ໝໍບ້ອງໝໍ. ໂດຍ ອັນພາເຮົາເລາະເບິ່ງຈັກໜ້ອຍໄດ້ບໍ່? ໄປ ພາພຽງລູກ ໄປເບິ່ງນຳກັນອີກຈັກໜ້ອຍເນາະ. ຫາກແດດນັ້ນນະລູກ. ບໍ່ເປັນຫຍັງດອກ ໄປ ແລະເນາະ ເບິ່ງ ຖືເອົາເກີບ ອາຊີບລາວກ່ອນເນາະ ເອົາໃສ່ເກີບກ່ອນເນາະ. ໄປຍັງ ຝາເຮືອນຝາຫຍັງກໍຍັງໂອເຄຢູ່ເນາະ. ໂດຍ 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 ຍັງແໜ້ນໜາຢູ່. ໂດຍ ແຕ່ວ່າມັນກໍຄືວ່າແຫຼະເນາະ ມັນຫຼຸດໄປໜ້ອຍໜຶ່ງ. 2-3 ປີນີ້ໄດ້ນີ້ພີ່ນ້ອງ ຫຼັງນີ້ແຫຼະ ນ້ຳຫ້ອງໃນເນາະ. ໄປເບິ່ງສວນລາວກ່ອນ. ເນາະ ຈັ່ງໃດອັນນີ້ເນາະ. ຊ່ວງນີ້ບໍ່ມີແນວຂາຍຊ່ວງນີ້ເນາະ. ໂດຍ ອ້າຍເນາະ ອ້ອຍກໍແບບນີ້ນະ ອ້ອຍກໍຕາຍເນາະ ອ້ອຍກໍບໍ່ງາມ. ມັນຕົ້ນໄມ້ພັນເລີຍນະ. ກໍຊິເປັນສວນຂອງປູກຂອງຝັງເນາະ ມີໝ່ອງເກັບອ່າງເກັບນ້ຳເນາະ. ໂອ້ຍເນາະ. ຍັງວ່າເປັນຜັກຫອມລວມ. ນີ້ຜັກຫອມນີ້ເນາະ. ໂດຍ ໂດຍ ໂດຍ. ພໍໄດ້ເຂົ້າກິນນວງ ເພິ່ນເຮັດ ເດືອນ 4 ເດືອນ 5 ໂດຍ ເດືອນ 3 ເດືອນ 4 ເພິ່ນເຮັດດອງເຮັດຫຍັງ ເຮັດດອງເນາະ ເຮັດກະປຸ້ນກະປາດເນາະ. ໂດຍ ອັນນີ້ລະປູກກະບໍ່ງາມ ອັນນີ້ລູກເອີຍ. ແບບນີ້ລະບໍ່ງາມບໍ່ຂຶ້ນ. ມາຮອບນີ້ແຫ້ວເລີຍ ມາຮອບນີ້ເນາະ. ເບິດແລ້ວສະນີ້. ຕໍ່ຈັກແນວເຮັດລະ. ແຕ່ວ່າກໍເຮັດປູກຄືເກົ່າຢູ່ ແຕ່ວ່າມັນຫົດອີ່ຫຼາຍມັນກໍບໍ່ໄດ້ເນາະ. ໂດຍ ຕະກີ້ວ່າຕິບໍ່ຂຶ້ນນ້ຳ ໃສ່ຂຶ້ນນ້ຳ ໃສ່ກໍຄືເກົ່າ. ຄັນໝູ່ວ່າ ປູກບໍ່ໄດ້ ອັນໜຶ່ງມາລະຂາດຂຸຍ ເອົາຂຸຍເລັ່ງບໍ່ມີ ຂາດເງິນບາດ. ບໍ່ ເຮົາມັນເປັນດິນຊາຍແນ່ນີ້ເນາະ. ໂດຍ ໂດຍ ໂດຍ. ອັນນີ້ໝາກບວບນີ້ບໍ່? ອັນນີ້ໝາກບວບ ອັນນີ້ບໍ່? ໂດຍ ໝາກບວບປີ ອັນນີ້ໝາກບວບ. ຖືກຢູ່ແລ້ວ ມັນນັ້ນຂອງປີ. ກໍຍັງປູກໃໝ່ກໍຍັງມີອັນນີ້ເນາະ. ໂດຍ ປູກເລື້ອຍໆ. ໝາກຖົ່ວນີ້ເນາະ ເລີ່ມປູກລົງໃໝ່ເລື້ອຍໆ. ໂອ້ ປູກໃໝ່ເລື້ອຍໆເລີຍ. ລຸ້ນຕໍ່ລຸ້ນເລີຍນະນີ້ເນາະ. ໂດຍ ເບິດກໍບໍ່ໄດ້ອັນນີ້. ປູກໄປໄວ້ນີ້ແຫຼະລູກເອີຍ. ໂດຍ. ອັນນີ້ໝາກບວບຄືບໍ່ຫຼາຍແລ້ວ ໝາກບວບນີ້ຫຼາຍ. ໝາກບວບນີ້ກັນຫະ. ໂອ້ ນີ້ໝາກບວບບໍ່ທາງນີ້ນະ? ໂດຍ ບວບ ບວບປີ ໝາກບວບ ໝາກບວບ ດອກປີ. ບວບບ້ານເຮົາ. ແທ້ ເບິດແລ້ວເນາະ ທາງນັ້ນເດ້ຊະ. ໂດຍ. ທາງນີ້ເບິດແລ້ວ ທາງນີ້ ບໍ່ມີຫຍັງທາງນີ້ກໍເນາະ. ປູກແຕ່ເຫິງ ຕົວປູກເຫິງນະມັນເບິດແລ້ວນະ. ເບິດແລ້ວ. ແທ້ ໂດຍ ລູກເອີຍ ເວດນີ້ແຫຼະ. ອ້າວເນາະ ຕົວນັ້ນເສຍຂ້າງນັ້ນ ຢາກປູກຕໍ່ ຄັນມີທຶນມີຮອນ. ເປັນບາງຊ່ວງເນາະ. ໂດຍ ຂອງປູກຂອງຝັງກະ ຊື້ໝາກໄມ້ໝາກ ບັດງາມບັດບໍ່ງາມ ຄຶດຫັ້ນນະ ຄັນຫາເງິນໄດ້. ຖ້າຄົນລູກນຳເຕົ້າແລ້ວ ຄັນເພິ່ນໂປດເພິ່ນທານ ກະຊື້ແນວມັນມາປູກ ສະໝຸນປູກຜັກປູກນີ້ໄປເລີຍ. ອັນຈັກດູດນ້ຳໄດ້ເສຍ ຍັງໃຊ້ງານໄດ້ຢູ່ບໍ່? ໂດຍ. ຮະ? ຈັກຍາກລູກເອີຍ. ເອົ້າ ເປັນນີ້ໄດ້ນະ ມັນພິສັງມັນຊຶມບໍ່ ພິສັງ ດິນຊຶມບໍ່? ໂດຍ. ວ່າແລ້ວມັນກະໃຊ້ງານໜັກເຕີບແລ້ວເນາະ ຖືວ່າລະດັບໜຶ່ງເລີຍ. ທາງເພິ່ນມາເບິ່ງ ເພິ່ນວ່ານ້ຳເຈົ້າໄກ ສ້ອມໄມ້ ສ້ອມໄມ້ ບໍ່ມີເງິນສ້ອມ ບາດນີ້ ຢູ່ຫ້ວຍເດ້. ໃຊ້ຢູ່ໃສນະ? ຢູ່ຫ້ວຍ. ເອົາຂຶ້ນກໍບໍ່ໄດ້. ເອົ້າ ອັນ ຫາຍ່າງມາຮົມພີ້ກ່ອນກໍໄດ້. ໃສ່ຍົງໃສ່ຢາງຢູ່ນີ້ເລີຍນີ້ເນາະ. ໂອ້. ເຕັມເບິດ ແຕ່ຊື້ ມັນຊື້ເອົາ ຕິດໄດ້ຢູ່ບໍ່? ໄດ້ກໍຍາກ. ຕິດ ອໍ ລະຍາກຢູ່ເນາະ. ມີບໍ່ຊະນ້ຳມັນຢູ່ນີ້? ນ້ຳມັນກໍມີຢູ່ ມັນຕິດບໍ່ໄດ້ ຕິດຍາກ. ຫົວທຽນບໍ່ຈັກບໍ່? ບໍ່ ຖ່າຍເບິດ ເພິ່ນມາເອົານຳ ເພິ່ນມາຖ່າຍ ພວກຫົວໜ້າເຂົາ ຊ່າງເຂົານຳຖ່າຍ ເຂົາກໍມາຖ່າຍມາແປງໃຫ້. ເປັນນຳຫຍັງຊະເນາະ? ເປັນນຳປ້ຳບໍ່? ເປັນນຳປ້ຳ ນຳ ອ້າວ ເນາະ ກະຊວງບໍ່? ກະຊວງລີນນີ້ ບໍ່ຈັກແນວເຮັດເຂົາ ລາຄາມັນແພງເຂົາ. ຊ່ວຍເຈົ້າບໍ່ໄດ້ເດີ. ອັນໝາຍວ່າເພິ່ນມາເບິ່ງໃຫ້ຊັ້ນບໍ່? ໂດຍ ບໍ່ ຈຸຊ່າງ. ຊ່າງບໍ່? ຊຸມຊ່າງ ຊ່າງຕາມບ້ານນີ້ແຫຼະ. ສ້ອມແປງເພິ່ນແລ້ວ ພວກສ້ອມແປງເພິ່ນແລ້ວ. ຕິດເບິ່ງຢູ່ຫະປະຕູ ລອງເບິ່ງຢູ່ຫະ. ຕິດ. ອັນນ້ຳມັນມີຢູ່ບໍ່? ຈັກ. ລອງເບິ່ງຢູ່ ຈະວ່າຣຸ່ນບໍ່ຈັກ. ບັດຂຶ້ນໄປບັດໃສ່ນ້ຳຫຼາຍ ເປັນແນວໃໝ່ຢູ່. ເພາະມັນຄວາມດັນມັນບໍ່ຄ່ອຍແຮງເດ້. ຄວາມດັນບໍ່ແຮງ. ໃຊ່ ດຶງເຮັດບຶດໂລດແຫຼະ. ລອງເບິ່ງເນາະ. ໂດຍ ໂດຍ. ແລະໃຊ້ງານໜັກເດ້ເນາະ. ໃຊ່ ຈັກຕົວນີ້ແຫຼະ ພໍໄດ້ເຮັດວຽກເຮັດງານເນາະ. ໂອ້ ໄດ້ຢູ່ເນາະ. ບັດເອົາໃສ່ນ້ຳ ບໍ່ຢາກຍາກ ບໍ່ຢາກມອດ. ບັດເອົາໃສ່ນ້ຳມັນຢາກລັບບໍ່? ໂດຍ ຢາກມອດ. ຍັງໄດ້ຢູ່ເນາະ. ເບິດໂລດ. ກຳລັງຕີບໍ່ໄດ້ອັນນີ້ເນາະ. ຕີບໍ່ໄດ້. ມັນເປັນແນວນີ້ແຫຼະ. ອໍ ຄັນຊິວ່າກໍຕິດໄດ້ຢູ່ ແຕ່ວ່າໄປຕໍ່ບໍ່ໄດ້ເນາະ. ໂດຍ. ຂຶ້ນນ້ຳແລ້ວບໍ່ໄດ້ບາດນີ້. ດຽວກູໄປ ຈັກຊິເອົາເງິນໄປໃສເດ້ ເວົ້າກັບແມ່ ຄືນມື້ຊືນກໍພາກັນຜິດກັນຊອກກັນ ແມ່ຕີນຫຼັງໃສ່ບາດນີ້ ຜິດກັນບໍ່? ກໍເວົ້າຫຼາຍແລ້ວ ມັນບໍ່ມີ ອ້າຍບາດ ແມ່ຊິໄລ່ໜີແຕ່ມື້ນັ້ນ ໄປແມ່ໜີແມ່ເຈົ້າຊິໄລ່ ໄລ່ລູກໄລ່ອັນຜົວໜີແລ້ວບັດນີ້ ໄປແມ່ໜີແມ່ຊິໄລ່ ກໍຈະມາຫາຂາຍເຫຼົ້າຂາຍຢາຢູ່ນີ້ຊິແລ້ວ ຊິແລ້ວກໍລາວ ເວົ້າກັບລາວຊິລະຢາກຮ້າຍນີ້ຊິແຫຼະ ເວົ້າຕອນຢາກຮ້າຍຫັ້ນແຫຼະເນາະ ເວົ້າຕອນຢາກຮ້າຍນີ້ແລ້ວ ຂ້າລາວໄປອີ່ຫຼີຈັກເຊັດນັ້ນລະບໍ່ຈັກ ຫຍຸ້ງໄປອີກແລ້ວເນາະ ເວົ້າວ່າໄລ່ລາວ ລາວໄປແລ້ວ ລາວພໍແຮງແຫຼະ ໃບພັດນີ້ພັດນ້ຳຂຶ້ນບໍ່ໄດ້ ໄດ້ມາຮອດເຄິ່ງຫັ້ນລົງ ຮອດເຄິ່ງລົງ ລັກເລັ່ງໆໆ ຄຸມຍອດມາແລ້ວບາດນີ້ ໂດຍ ເອີຍ ຊາບເນາະ ມັນວ່າຕິດໄດ້ຢູ່ ແຕ່ວ່າຄວາມດັນ ອັນນີ້ເຮົາເບິ່ງ ຄວາມດັນບໍ່ແຮງ ເພາະມັນບໍ່ຄືເກົ່າແລ້ວເນາະ ກໍໄດ້ຮັບ ເພແລ້ວຈັ່ງວ່າ ເພິ່ນເວົ້າເປັນຫຍັງບໍ່ ຂໍນຳເພິ່ນແດ່ ຂໍເຄື່ອງໃໝ່ແດ່ ໂອ້ຍ ຍາເອີຍ ຈັກລາຄາເທົ່າໃດບໍ່ ອັນນີ້ກໍຈັກນີ້ ຈຳໄດ້ບໍ່ຕອນເພິ່ນມາມອບໃຫ້ ຕອນເພິ່ນຊື້ນີ້ຈັກລາຍເທົ່າໃດ ຮອດບໍ່ 5,000 ບາດ 5,000 ເພິ່ນເນາະ ປະມານຊ່ວງ 5,000 ນີ້ແຫຼະເນາະ ໂດຍ ໂດຍ ແຕ່ວ່າຈັກນີ້ກໍເປັນຈັກຂອງຈີນພີ່ນ້ອງເອີຍ ໂດຍ ບໍ່ແມ່ນຂອງແທ້ເນາະ ຄັນຊິເວົ້າກໍຖ້າຂອງດີໆນີ້ກໍປະມານໝື່ນປາຍ ໂດຍ ແຕ່ອັນນີ້ກໍພໍໃຊ້ໄດ້ກໍປະມານ 5-6,000 ເນາະ ໂດຍ 5-6,000 ຂຶ້ນນະ ຂຶ້ນນ້ຳມື້ນັ້ນພໍໄດ້ ນ້ອງພໍໄດ້ບາດໜຶ່ງ ໂອ້ຍ ພໍໄດ້ລົງໄປຫິ້ວຢູ່ພຸ້ນ ລະຂຶ້ນມາຮອດບ້ານນີ້ ວ່າແຕ່ພໍໄດ້ສາມຊານີ້ ພໍໄດ້ຂ້ອຍຊິຕາຍກ່ອນວ່ານີ້ແຫຼະ ວ່າກັບລາວ ສາມຊາມັນຊິໄດ້ກິນເນາະນີ້ແຫຼະ ໂດຍ ເຈົ້າ ບັດນ້ຳມັນເລິກບາດນີ້ ເພິ່ນເປັງແດ່ລູກ ຄືວ່າຫັ້ນເດ້ ໂອ້ ບັດນີ້ເອົາດິນມາໃສ່ເດ້ ດິນມາໃສ່ກໍຍັງຄືເກົ່າເນາະ ດິນມາໃສ່ ໂດຍ ເກົ່າ ບໍ່ທັນເບິດຈັກຕິ ດິນກໍຖ່າຍບໍ່ໄດ້ເດີປະຕູເດີ ຖ່າຍດິນມັນເປັນນຳຄວາມດັນຂອງມັນ ແມ່ຈັກເຮັດແນວໃດ ເຈົ້າເຮັດແນວໃດ ຊື້ໜ່ວຍໃໝ່ແດ່ ໜ່ວຍໃໝ່ເອົາເງິນໃສ ໂອ້ ໜ່ວຍໃໝ່ກໍເນາະ 5-6,000 ບາດພຸ້ນເນາະ ໂດຍ ພຸ້ນແຫຼະ ເງິນ 5-6,000 ນີ້ມັນບໍ່ມີ ມີເງິນ 5-6,000 ມັນກໍໂຍ່ ມັນຍັງເຕັມຢູ່ນີ້ ຈຸເພິ່ນກໍໄດ້ຢາກແປງໃຫ້ປະຕູ ເຕັມບໍ່ໄດ້ ເຮັດໄດ້ກໍບໍ່ໄດ້ ຈ້າ ປະຕູ ນ້ຳມັນເຂົາກໍ ນ້ຳມັນເອົາໃສ່ ໂອ້ຍ ນ້ຳມັນ 2 ລິດ 3 ລິດບໍ່ໃສ່ ຈົນເບິດ ເຂົາກໍໄດ້ ແຕ່ເຮັດເບິດນ້ຳມັນລະ ແຕ່ວ່າຕິດໄດ້ຢູ່ ແຕ່ວ່າເວລາເອົານ້ຳຂຶ້ນມັນບໍ່ຂຶ້ນເນາະ ໂດຍ ບໍ່ຂຶ້ນ ນ້ຳຂຶ້ນລະບໍ່ຂຶ້ນຈັກຕິ ບໍ່ຂຶ້ນຈັກຕິ ບໍ່ໄດ້ຮອດຊອກ ມອດ ມອດແລ້ວວ່າ ເທີດີແລ້ວລົງມາຫິ້ວນ້ຳຢູ່ຫ້ວຍ ເພິ່ນບັດຫົດກັນທີ່ບ້ານ ສາມມື້ສີ່ມື້ແລ້ວ ບໍ່ມີນ້ຳເນາະ ໂດຍ ຈຳເປັນແຫ້ວຕາຍເບິດແຫຼະເນາະ ຫຍັງກະບໍ່ມີນ້ຳ ໂຍ່ ແຮງຫົດຊິພໍສ່ຳໃດ ຫາບເອົາ ຫາບຄຸຫາບຫຍັງເມື່ອຍແລ້ວຄົນເນາະ ໂຍ່ ຈັກມັນຊິເປັນຫຍັງລະ ມັນບໍ່ຄືລະຈັກ ໂດຍ ທຸກເທົ່າໃດແຮງຊ້ຳ ທີ່ວ່າທີ່ເມື່ອກີ້ເຂົາເວົ້າຕາຍໄດ໋ ບໍ່ໄດ້ ຊຸມເຈົ້າຍັງພາກັນສູ້ຢູ່ເດ້ ຍັງໄຄກວ່ານັ່ງຢູ່ຊື່ໆຢູ່ ສູ້ຍ້ອນຕົວບໍ່ມີ ຊຸມເຈົ້າຍັງພາເຮັດຢູ່ເຮັດກິນຢູ່ ກໍບໍ່ໄດ້ແມ່ນວ່າຍ່ຳແຍ່ພໍປານໃດຫັ້ນນະ ຍັງພາກັນເຮັດວຽກຢູ່ເນາະ ໂດຍ ເຮັດຢູ່ນີ້ແຫຼະ ແຕ່ຖ້າຢ່າງດຽວນັ້ນຕິ ຍັງຊິໜັກໃນແຫຼະ ຊິຖ້າໃຜບາດນີ້ເນາະ ຄັນຊິເວົ້າກະ ໂດຍ ໂດຍ ມີແຕ່ວ່າເຮົາເຮັດກິນເອງລະ ໂດຍ ເຮົາເຮັດໄດ້ ຊິຊ່ວຍ ຂໍແຕ່ນຳເພິ່ນ ເພິ່ນຊິຊຸກຊິຊ່ອຍສ່ຳໃດກໍສາທຸເທົ່ານັ້ນ ຄັນບໍ່ທຸກກໍສາທຸ ເຮັດແນວນັ້ນມັນບໍ່ຈັກ ມີແຕ່ສາທຸ ມາຊະເນາະ ເມືອບັດນີ້ເຮົາ ໂດຍ ໂອ້ຍ ເອົາ ບໍ່ຫຼັບຄືນນີ້ ຝົນຕົກແຮງຢູ່ບໍ່ທາງນີ້? ເອີ ຕົກກະສັບນັ້ນແຫຼະ ບໍ່ພໍຊິແຮງ ພໍດີລາຍຫຼັງຄວາຍ ໂຕນີ້ນະ ເຂົາວ່າ ໂອ້ຍ ເດືອນໜ້າຫ້າຫົກນີ້ ຄັນເຮົາໄດ້ຈັກຄັນໜຶ່ງໃສ່ ກໍຈະວ່າເຮົາຊິຄ່ອຍພໍຄ່ອຍກິນ ກິນຈັກໜ້ອຍ ເອີ ຕົກ ຕົກກໍບໍ່ແຮງເນາະ ປ້າຍ່າງດ່ວນນີ້ນະ ເຮັດໄດ້ຜັກຫອກຜັກຫອມນີ້ ຊຸມລູກມາເອົາບໍ່? ເອີ ບໍ່ ແມ່ບໍ່ເອົາຫຼອກ ໄປ ບໍ່ ຢ້ານວ່າຢາກໄດ້ແລ້ວແມ່ຊິເດັດໃຫ້ລູກເອີຍ ບໍ່ ຢ່າຫຼອກ ໄປ ມີກິນຢູ່ ມີກິນຢູ່ ໂດຍ ໂດຍ ຫຍັງຫຼອກ ມາຢ້ຽມມາຢາມ ບໍ່ໄດ້ມານານເດ້ ຂຶ້ນມານຳກັນສາມສີ່ຄົນ ໂດຍ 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 ຊັ້ນແຫຼະລູກເອີຍ ເປັນໝູ່ໄລ່ອອກຈາກບ້ານ ຄັນຊິເວົ້າຫຼາຍກໍ ຈະຢູ່ທົ່ງກັນທຸກ ມັນ ຕື່ນມາລະຄອຍແຕ່ຊຸມລູກນີ້ ຕື່ນມາລະຄອຍ ໂອ້ຍ ຊຸມລູກໃຜກໍບໍ່ພົ້ນເນາະ ຊິແລະ ຈົ່ມຊິແລ້ວ ໂອ້ຍ ຄອຍອີ່ຫຼີນີ້ລູກເອີຍ ເອີ ບໍ່ຊື່ແລ້ວ ຄິດຮອດບໍ່? ວ່າແຕ່ຄິດຮອດລູກເອີຍ. ເອີ ເວົ້າໄດ້ ບໍ່ຄິດຮອດ ວ່າແຕ່ຊ່ຳລູກຊາຍລູກສາວພຸ້ນແຫຼະ ແມ່ນີ້ເວົ້າຊື່ໆແຫຼະລູກເອີຍ. ເອີ ໂອ້ຍ ຢ່າໄປເວົ້າຊັ້ນ ລູກເພິ່ນຊິຄຽດ. ນີ້ເຈົ້ານີ້. ເນາະ ເຈົ້າຂາຍນີ້ ຕະກີ້ຂາຍໝາກລີ ແມ່ນນະ ປີກາຍນີ້ ປີໜຶ່ງມັນຂາຍວ່າ ແມ່ນແຫຼະ ມັນກະແຕ່ລະປີກໍບໍ່ຄືເກົ່າເນາະ. ໂດຍ ຄືເວົ້າຫັ້ນແຫຼະ. ໂດຍ ເອີ ເອົາ ນັ່ງໂດຍນີ້ກ່ອນ ບັດນີ້ຫັ້ນລະ ມີແຕ່ວ່າດຽວທີມງານເພິ່ນຊິເຂົ້າມາຢ້ຽມມາຢາມອີກເດີ. ໂດຍ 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 ເຮົາກໍບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ວ່າ ໂອ້ຍ ຊິແນວໃດແຫຼະ ພີ່ນ້ອງເອີຍ. ນ້ຳໃຈລູກເອີຍ ເຫັນໜ້າເຫັນຕາກໍມີແຮງແມ່ລູກເອີຍ. ນີ້ກໍຍັງໄມ່ຈື່ລູກເອີຍ ແມ່ນັ້ນ. ໂດຍ ໂດຍ ໄມ່ເຫັນຮຸ່ງ ຄືເວົ້າແມ່ເວົ້າ ມອງບໍ່ເຫັນບໍ່? ທຸກແຕ່ຢູ່ກາງປ່າກາງດົງນີ້ນະ ເຮັດນີ້ແຫຼະ. ອັນວ່າຫຼອດໄຟໂຊລາເຊວກໍຍັງຮຸ່ງຄືເກົ່າຢູ່ບໍ່? ບໍ່ປານໃດແລ້ວລູກເອີຍ ຢາກຍາກເດ້. ບໍ່ຄ່ອຍຮຸ່ງປານໃດເນາະ. ມັນມອດຍາມໃດກໍມອດໄປ. ຍາກໄດ໋ ມັນກໍຢ່າມັນ. ຮຸ່ງໄປຕາມໃຊ້ໄປຫັ້ນແຫຼະເນາະ. ໂດຍ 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 ເອົາຊະເນາະ ມີແຕ່ວ່າດຽວເຮົາບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ວ່າເງິນນ້ຳໃຈເນາະ. ໂດຍ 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 ຊື້ຢູ່ຊື້ກິນເດີແມ່ຕູ້ເດີ. ໂດຍ ມີໂອກາດວັນເວລາດຽວມາຢ້ຽມຢາມຖາມຂ່າວໃໝ່ເນາະ. ກໍຍັງ ມາແດ່ລູກເອີຍ ຢາກໃຫ້ທ່ຽວ ຮັກແພງຄິດຮອດຄືເກົ່າເດີ ຄິດຮອດຄືເກົ່າ ແພງຄືເກົ່າ ແມ່ລູກເອີຍ ຈະຄືເກົ່າ. ເອີ ຕາຍນຳກັນແລ້ວ ຄືຊຸມບ່າວຍາວສາວບຸນກໍຈົ່ມມາຢູ່ໄດ໋ ເຈົ້າກໍຈົ່ມມາຢູ່. ໂອ້ຍ ໃຜກໍບໍ່ພົ້ນມາເນາະ ຊິເລີຍ. ເອົາແມ່ເດີ ເອົາຫັ້ນແຫຼະ ສາທຸ ເຮົາບໍ່ໄດ້ຊື້ຫຍັງມານີ້ໂດໄດ໋ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີນະລູກເດີ. ໂດຍ ທ່ຽວທາງໄກມີຜູ້ຖືຫາບແຕ່ເຈົ້າເດີລູກເດີ. ແຕ່ເຈົ້າອາບນ້ຳໃຫ້ຜູ້ເຫື່ອສີໄຄລູກເອີຍ. ລ້ຽງລູກ ລ້ຽງລູກໃຫ້ປາກຫວານລູກ ລ້ຽງຫຼານຂໍໃຫ້ຫຼານປາກມ່ວນລູກເອີຍ ຢູ່ດີມີແຮງລູກເອີຍ. ໂອ້ຍ ເອົາເນາະ ຄືກັນເດີ ໄດ້ເຂົ້າຄຳເດີລູກເດີ. ເຈົ້າລ້ຽງຄວາຍດຳໃຫ້ໄດ້ເຂົ້າແກ້ວ ລ້ຽງໃຫຍ່ແລ້ວໃຫ້ເປັນແມ່ຄູນເຮືອນລູກເອີຍ. ໂດຍ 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 ເອົາເນາະ ໂດຍ ໂດຍ ເຈົ້າ ເອົາ ບັດນີ້ເຮົາກັບໄປເດີແມ່ເດີ. ໂດຍ ສອງ ຢູ່ດີມີແຮງລູກເອີຍ ເນາະ ເອົາ ຮັກແພງ ດູແລສຸຂະພາບຄືເກົ່າເດີເນາະ. ໂດຍ ໂດຍ ເອົາ ສະບາຍດີເດີ ສະບາຍດີນະລູກ ດີມີແຮງ. ໂດຍ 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 ນີ້ແຫຼະ ນຳລູກປູກກໍວ່ານີ້ແຫຼະ. ໂດຍ ໂດຍ ເອົາ ດຽວເພິ່ນເຂົ້າມາຫາໃໝ່ອີກເນາະ. ໂດຍ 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 ໂອ້ຍ ຢູ່ດີ ໂອ້ຍ ເນາະ ເອົາ ເບິ່ງຊ່ອງເບິ່ງເຮືອນຊານລາວອີກຈັກໜ້ອຍກ່ອນເນາະ ກ່ອນຊິເດີນທາງພີ່ນ້ອງເອີຍ ເນາະ ເປັດໄກ່ກາເນາະ ກໍຍັງລ້ຽງຄືເກົ່າລາວກະເນາະ. ນີ້ກໍຊິເປັນຄອນຊານ ໂຊລາເຊວດອກນ້ອຍໜຶ່ງເນາະ. ມີຫຍັງພີ່ນ້ອງເອີຍ ນີ້ແຫຼະເນາະ ມາຢ້ຽມຢາມອັບເດດເບິ່ງຄວາມຂະຫຍັນນຳລາວເນາະ. ເປັດໄກ່ກາກໍພຸ້ນແຫຼະ ຢູ່ໃນພຸ້ນ. ໂອ້ ລົມແທ້ນີ້ ພາຍຸເຂົ້າເດ້ນີ້. ເອີ ເນາະ ໄປຫັ້ນແຫຼະພີ່ນ້ອງເນາະ ກະແວະມາຢ້ຽມມາຢາມອັບເດດນຳກັນອີກເນາະ ໃນຮອບຫຼາຍເດືອນ. ມາຮອບນີ້ກະຂອງປູກຂອງຝັງໄປເບິດແລ້ວວ່າຊັ້ນພີ່ນ້ອງເອີຍເນາະ. ເພາະວ່າຈັກດູດນ້ຳບໍ່ປົກກະຕິ ໃຊ້ງານບໍ່ຄ່ອຍດີປານໃດວ່າຊັ້ນເນາະ. ຂອງປູກຂອງຝັງກໍເລີ່ມສູນເສຍຫາຍ. ເອົາເນາະ ກໍຈັ່ງໃດພີ່ນ້ອງເອີຍ ສູ້ໆຕໍ່ໄປ ຕິດຕາມເບິ່ງນຳກັນອີກເນາະ. ມີແຕ່ວ່າຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ ເດີນທາງໄປຕໍ່ອີກກ່ອນພີ່ນ້ອງເນາະ. ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ກໍຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຫຼາຍໆເດີເນາະ ຢູ່ພາຍໃນ ແລະກໍຕ່າງປະເທດເນາະພີ່ນ້ອງເນາະ ເຂົ້າມາຊົມເປັນກຳລັງໃຈໃຫ້ ເບິ່ງແຍງຮັກແພງແບ່ງປັນນຳກັນຕະຫຼອດມາເນາະພີ່ນ້ອງເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.